ສະບາຍດີທຸກຄົນ ພົບກັບແຊນແນວຂອງເຮົາແລ້ວເນາະ. ມື້ນີ້ເຮົາກໍຈະມາແຈກເນາະ ເຊິ່ງບໍ່ໄດ້ອັດຄລິບເປັນເວລາ 1 ເດືອນ 2 ເດືອນກໍວ່າໄດ້ເນາະ. ຄືແບບໂປຣເຈັກອີກແລ້ວເນາະ ໂປຣເຈັກຫຼາຍ ວຽກບ້ານຫຼາຍ ແລ້ວກະມີແບບເຂົ້າຮຽນແລ້ວເສັງອີກ ຫຼາຍຢ່າງວຽກເລີຍເນາະ ທີ່ເຮົາບໍ່ໄດ້ເວົ້າອີກ ກໍມີຫຼາຍຢ່າງເລີຍ ແລ້ວກໍເລີຍບໍ່ມີເວລາຈະມາອັດຄລິບເນາະ. ແຕ່ກະຈະມາແຈກຄືເກົ່າເດີ ຍັງບໍ່ໄດ້ເລີກເຮັດແຊນແນວເນາະ ຍັງເຮັດຄືເກົ່າເນາະ ແລ້ວກະຍັງຄືເກົ່າທຸກຢ່າງເລີຍ ແຕ່ວ່າເຮົາຈະມາແຈກກ່ອນ. ບາງເທື່ອເຮົາກໍອັດຄລິບຢູ່ເດືອນໜຶ່ງ ລົງຄລິບສອງຄລິບສາມຄລິບ ປະມານສອງສາມທິດທີ່ແລ້ວກໍຍັງແບບນີ້ກໍວ່າໄດ້ເນາະ. ກໍຂໍໂທດ ມັນເປັນເວລາດົນອີ່ຫຼີທີ່ບໍ່ໄດ້ອັດຄລິບແບບນີ້ເນາະ. ເຮົາກໍມາອັດຄລິບແລ້ວ ກະເປັນຄລິບແຈກນັ້ນເອງເນາະ. ກະດີແມ່ນບໍ່? ແລ້ວກໍວິດີໂອນີ້ບໍ່ໄດ້ຕັດຕໍ່ເນາະ ບໍ່ມີເວລາຕັດຕໍ່ອີ່ຫຼີ ຖ້າເວລາຕັດຕໍ່ຢ້ານເປັນທິດເປັນເດືອນເລີຍ ເພາະວ່ານັ້ນແຫຼະ ວຽກເຍອະແຍະມາກມາຍ. ເຮົາກໍຈະມາແຈກເນາະ ເປັນສາມລາງວັນໃຫຍ່ ບໍ່ມີລາງວັນນ້ອຍ. ບາງທີອາລົມດີອາດຈະມາແຈກໂຕນີ້ເພີ່ມ ເປັນໂຕນີ້ເນາະ ອາລົມດີບາງທີໄດ້ລະ. ແຕ່ວິດີໂອນີ້ບໍ່ຟ້າວແຈກໂຕນີ້ກ່ອນ ຖ້າເບິ່ງໄປແຈກໃນໄອຈີ ມີລາງວັນແຈກໃນໄອຈີ ກໍມີແຕ່ລາງວັນໃຫຍ່ໆເນາະ. ຖ້າໄປຫຼິ້ນກິດຈະກຳຢູ່ໄອຈີຕ່າງຫາກ ແຕ່ໂຕນີ້ກໍຄືຢູ່ຢູທູບ ກໍຄືຢູ່ຢູທູບເນາະ ບໍ່ກ່ຽວກັນ. ໂອເຄ ກໍມາເບິ່ງລາງວັນທີສາມກັນເລີຍເນາະ. ນີ້ກໍຈະເປັນໂຕນີ້ ເຮີ້ຍ ມັນເປັນຄວາມສຳຄັນຂອງເຮົາຫຼາຍ ແບບເຮົາຮັກມັນແຮງ ແຕ່ວ່າຈະແຈກເນາະ ຈະແບບຄວາມອົບອຸ່ນຈາກໂຕນີ້ໄປໃຫ້ຄົນຫຼິ້ນກິດຈະກຳ ສົ່ງຄວາມອົບອຸ່ນໃນໂຕນີ້ໄປໃຫ້ເຈົ້າ ເອົາແລ້ວຊີ້ເນາະ. ກໍຈະເປັນໂຕນີ້ ເປັນມ້າ ເປັນແບບສີ ໂອ້ຍ ໂຄດໜ້າຮັກເລີຍ ງາມອີກ ສະໂລເນາະ ເປັນສີນີ້ເລີຍ ເປັນແບບນີ້ ແລ້ວກໍມີສະແຕມຢູ່ຫຼາຍຢູ່ ປະມານຫຼາຍຢູ່ ສີ່ ຫ້າ ຫົກ ເຈັດ ແປດ ເກົ້າອັນກໍວ່າໄດ້ເນາະ. ຖ້າໃຜລຳຄານສະແຕມ ຫຼືວ່າໃຜລຳຄານສຽງເພງກະຂໍໂທດເນາະ ເພາະວ່າເຂົາເປີດເພງຟັງຢູ່. ນີ້ເນາະ ກະລາຄາກະແພງຢູ່ ເຮົາໄດ້ມາຈາກກ່ອງສຸ່ມ ແຕ່ວ່າບໍ່ໄດ້ບີບແພັກເກດ ຫຍັບມາຈາກແຕ່ກ່ອງສຸ່ມທີ່ເຮົາໄດ້ມາພຸ້ນແຫຼະເນາະ. ກະຂໍໂທດເນາະ ຂໍໂທດອີ່ຫຼີ. ໄປເບິ່ງລາງວັນທີສອງກັນເລີຍ. ນີ້ລາງວັນທີສອງກໍຈະເປັນໂຕນີ້ເລີຍ. ເຮີ້ຍ ໂຕນີ້ເລີຍ ລາຄາມັນເທົ່າໃດ? ແພງຢູ່ນະເຈົ້າ. ແຕ່ເຮົາກໍຈະມາແຈກ ເພາະວ່າເຮົາແຈກເທື່ອໜຶ່ງມັນຈະແບບຈັດໜັກຈັດເຕັມວ່າຊັ້ນເດ. ຈະເປັນໂຕນີ້ເນາະ ເປັນຊັອບປີ້. ນີ້ ລາງວັນທີໜຶ່ງແລ້ວ ລາງວັນທີໜຶ່ງແລ້ວ ແມ່ນແລ້ວເນາະ ລາງວັນທີໜຶ່ງແລ້ວ ຈະເປັນໂຕນີ້ ວ້າວ ແມວຊະວາ ເປັນລິດເທິມມາເຟຍເນາະ. ເຮີ້ຍ ເປັນສີແບບລິມິເຕັດເລີຍ ເປັນສີນີ້ເນາະ ມັນຈະແບບດີ ດີມາກເລີຍ. ແພັກເກດທັງສາມອັນຈະຕິດສະກອດໄປໃຫ້ນຳເນາະ ຈະຕິດເພີ່ມໃຫ້ນະ. ນີ້ມາເບິ່ງໂຕແມວກັນເລີຍ ລາງວັນທີໜຶ່ງ. ເຮີ້ຍ ລາຄາມັນກໍສູງ ແລ້ວກໍແລພ້ອມ ທັງສາມອັນນີ້. ອັນນີ້ເຮົາບອກຈັດໜັກຈັດເຕັມ ແມ່ນເນາະ ເພາະວ່າຍັງຊິມີກິດຈະກຳຢູ່ໄອຈີອີກເນາະ ຖ້າໄປຫຼິ້ນຢູ່ໄອຈີອີກ ແບບນີ້ເລີຍແຫຼະ. ຕອນແລກວ່າຈະແຈກເປັນຂອງໄອ້ບລູມແທນເນາະ ແຕ່ວ່ານັ້ນແຫຼະ ຄາຫຼາຍຢ່າງ. ເອົາໂຕນີ້ກ່ອນ ບໍ່ມີຕຳໜິ ມີລາຍເສັ້ນ ຫາກໍໄດ້ຈົກອອກມາບີບ. ໂອເຄເນາະ ທັງສາມອັນກະເຫັນໄປແລ້ວແມ່ນບໍ່? ເຫັນໄປແລ້ວ. ເຮົາກະມາຟັງກິດຈະກຳກັນເລີຍ. ເຮີ້ຍ ກະຕິກາ ກະຕິກາຂອງເຮົາກໍຄື ກົດໄລວິດີໂອນີ້ເນາະ ກົດໄລວິດີໂອນີ້ ແລ້ວແຊກໍໄດ້ ຫຼືວ່າບໍ່ແຊກໍໄດ້ ແຕ່ກໍແຊກໍດີເນາະ. ເອົາເປັນວ່າເຮົາຈະຂຽນໃຫ້ໃນນີ້ແຫຼະ ເບິ່ງເອົາ ເບິ່ງເອົາໃນນີ້ແຫຼະ. ໂອເຄ ເບິດແລ້ວກໍຂໍຕົວລາໄປກ່ອນລະ ບາຍບາຍ. ຢ່າລືມຫຼິ້ນກິດຈະກຳນຳກັນຫຼາຍໆເດີ ແລ້ວກໍຈະປິດໃນວັນທີນີ້.